0.5 ກິໂລແມັດ ຍັງອີກ 500 ແມັດ ເຮົາຮອດດ່ານ ດ່ານນ້ຳພາວ. ໄປ ໄປຕໍ່. ດ່ານສາກົນລາວຫວຽດນາມ. ອາ ຢ້ຽມ ຮອດແລ້ວ. ວ້າ ຫຼັງຈາກເດີນທາງ 15 ກິໂລແມັດ 15 ຫຼັກ ເຮົາໄດ້ກິນທ່ຽວໄອ້ນ້ອງເອີຍ. ດ່ານສາກົນນ້ຳພາວ. ຂໍຂຶ້ນໄດ້ຮູບເທັງໄດ້ບໍ່? ໄດ້ ມາເທັງໄດ້ ມາທົ່ງແປະນີ້ນະ ບ້ານເຕີນ. ຂຶ້ນນີ້ລົງມາ ຂຶ້ນໄດ້ໄກສ່ຳເລີຍ? ໄປ ບໍ່ໃຫ້ກາຍຂົວເດີ ໄປພຸ້ນຈ້ະ ບໍ່ໃຫ້ກາຍຂົວຫວາ? ໄດ້ ໄດ້ ຂອບໃຈ. ລິງ ລິງ ເມື່ອກີ້ນີ້ຖາມອ້າຍຕຳຫຼວດວ່າ ຖາມຂຶ້ນໄດ້ໄກ ສົມມຸດວ່າຂຶ້ນໄດ້ ກໍໃຫ້ໄກ ນີ້ໄປປະມານ 300 ແມັດກວ່າແລ້ວ ເອົາຂຶ້ນໃຫ້ຮູບແລ້ວລົງມາ. ຍ່າງຈາກດ່ານມາປະມານ 10 ນາທີ ຮອດນ້ຳຂວາງ ນ້ຳຕວງ ຄົນແຖວນີ້ເອີ້ນນ້ຳຂວາງ ນ້ຳຂວາງດ່ານຊາຍແດນລາວຫວຽດນາມ. ໂອ້ ອັນນີ້ເຫັນບໍ່ເຢັນ ເອກະລັກຂອງແຂວງບໍລິຄຳໄຊ. ດຽວ ຊູມ. ໂອເຄ ກັບມາແລ້ວ ມື້ນີ້ມີຊ່ຳນີ້ ເດ້ ມື້ນີ້ຈົບຊ່ຳນີ້ ຝາກຕິດຕາມຄລິບເມີທາງຕິດຕາມ ຂໍຂອບໃຈທີ່ຕິດຕາມ.